ສະບາຍດີບັນດາທ່ານ, ມື້ນີ້ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 141 ສິດເສລີພາບໃນການແຕ່ງດອງ. ຍິງ ແລະ ຊາຍທີ່ພົ້ນກະສຽນອາຍຸມີສິດເສລີພາບໃນການເລືອກເອົາຄູ່ຮັກຕາມຄວາມສະໝັກໃຈ ແລະ ຄວາມມັກຮັກຂອງທັງສອງຝ່າຍ ເພື່ອເອົາກັນເປັນຜົວເມຍ. ບຸກຄົນ, ຄອບຄົວ ຫຼື ການຈັດຕັ້ງບໍ່ມີສິດບັງຄັບ ຫຼື ຂັດຂວາງການແຕ່ງດອງຂອງລູກ, ຫຼານ, ສະມາຊິກອື່ນໃນຄອບຄົວ, ພະນັກງານ ແລະ ລັດຖະກອນທີ່ຢູ່ພາຍໃຕ້ການຄຸ້ມຄອງຂອງຕົນ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 141 ນະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ວ່າ ຍິງ ແລະ ຊາຍມີສິດເລືອກຄູ່ຄອງດ້ວຍຕົນເອງ, ມັກຮັກດ້ວຍຄວາມສະໝັກໃຈໂດຍບໍ່ໄດ້ມີການບັງຄັບນາບຂູ່ຈາກຜູ້ປົກຄອງ, ຄຸ້ມຄອງ, ດູແລ ແລະ ບຸກຄົນອື່ນ. ສິດ ແລະ ເສລີພາບຍິງຊາຍໃນການເລືອກຄູ່ຄອງຊີວິດຂອງຕົນດ້ວຍຄວາມສະໝັກໃຈ ແລະ ຄວາມມັກຮັກຂອງພວກກ່ຽວ. ການແຕ່ງດອງຈະບໍ່ຖືກບັງຄັບ ຫຼື ຂັດຂວາງທາງດ້ານແນວຄິດ, ຈິດໃຈ ແລະ ການຈັດຕັ້ງ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງ, ກ ອາຍຸ 25 ປີ ແລະ ຂ ອາຍຸ 19 ປີ, ທັງສອງເປັນພະນັກງານຢູ່ກະຊວງ. ຂ ມີຄວາມມັກຮັກກັນ, ໄດ້ຕົກລົງເອົາກັນເປັນຜົວເມຍ ໂດຍບໍ່ມີການບັງຄັບ ຫຼື ຂັດຂວາງຈາກບຸກຄົນ, ພໍ່ແມ່, ຄອບຄົວ ຫຼື ການຈັດຕັ້ງຂອງກະຊວງ ຂ. ໂຕນີ້ຖືວ່າເປັນຕົວຢ່າງນະ ກອບໃຊ້ມາດຕາ 141. ສະນັ້ນ ການເຜີຍແຜ່ມາດຕາ 141 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ນະ. ຂໍຂອບໃຈ.